ຟັງເຫດຟັງຜົນ ຄິດ ແລ້ວພິຈາລະນາໃຫ້ມັນດີໆ ບໍ່ແມ່ນພວກເຮົາຊິມາໃຊ້ອາລົມກັນ. ຂໍນຳຫຼາຍໆເດີ. ເຈົ້າເປັນນາຍບ້ານ ເຈົ້າເປັນຕົວແທນ ເປັນທີ່ເພິ່ງຂອງປະຊາຊົນໝົດບ້ານ. ເປັນຫຍັງເຈົ້າຄືບໍ່ປົກປ້ອງສິດຜົນປະໂຫຍດຂອງພວກເຮົາແດ່? ບໍ່ແມ່ນບໍ່ປົກປ້ອງອີ່ປອງເອີຍ, ຂ້ອຍນະກະຕົກສະພາບດຽວຄືກັບພວກເຈົ້າຫັ້ນແຫຼະ. ລ້ຽງເປັດລ້ຽງໄກ່ນະ ເພື່ອຄອບເພື່ອຄົວນີ້ນະ ກະຄືກັນ. ແຕ່ວ່ານີ້ແມ່ນຄຳສັ່ງຂອງທາງການ ເພື່ອຄວາມປອດໄພຂອງສັດລ້ຽງຂອງພວກເຮົາ ຕະຫຼອດຮອດຊີວິດຂອງໝົດທຸກຄົນນີ້ແຫຼະ. ຈັ່ງໃດຈັ່ງກໍຂໍຄັດຄ້ານ ແລະ ຂ້ອຍຂໍຢັ້ງຢືນວ່າ ບ້ານເຮົານີ້ນະ ບໍ່ມີພະຍາດສັດປີກດອກ ແມ່ນບໍ່ພີ່ນ້ອງ? ແມ່ນ. ມັນອາດເປັນພະຍາດໄຂ້ຫວັດສັດປີກແຜ່ມາຮອດບ້ານເຮົາແລ້ວ. ນົກໂຕນີ້ນະ ເຮົາຕ້ອງໄດ້ເອົາໄປວິໄຈເບິ່ງກ່ອນ. ນັບແຕ່ນີ້ເປັນຕົ້ນໄປ ຂໍຮ້ອງໃຫ້ປະຕິບັດຕາມຄຳສັ່ງຂອງຂັ້ນເທິງ ເພື່ອໃຫ້ໝັ້ນໃຈແລ້ວກໍແນ່ໃຈວ່າ ນີ້ຈະບໍ່ແມ່ນພະຍາດໄຂ້ຫວັດສັດປີກ. ຫ້າມເຄື່ອນຍ້າຍ, ຫ້າມບໍ່ໃຫ້ຊື້, ຫ້າມບໍ່ໃຫ້ຂາຍ. ມັນກະຕາຍລະຕິແນວນີ້. ສັງວຽນໜອງດາວັນເສົານີ້. ໄກ່ພໍ່ລຸງຂ້ອຍຫັ້ນນະ. ວັນເສົານີ້ຂ້ອຍວ່າຈະໄປຕີຄືກັນ. ຂ້ອຍຕໍ່ເຂົາໄວ້ຕັ້ງບັກຫຼາຍຂຸມ, ຄັນບໍ່ໄດ້ເອົາໄປ ຂ້ອຍກໍເສຍຟ້າວລ້າໆ. ຄືກັນແທ້ໆ. ແລ້ວເຮົາຊິເຮັດຈັ່ງໃດບາດນີ້? ເອົາຈັ່ງຊີ້ ເອົາຈັ່ງຊີ້. ມາພີ້ ມາພີ້. ນີ້ ຂ້ອຍຊິຟ້າວຍ້າຍໄກ່ໄປຝາກໄວ້ບ້ານອື່ນ. ແມ່ນໆ ແມ່ນຄວາມລາວ. ເພາະວ່າເຮົາຍັງບໍ່ຮູ້ເດ້ ເຂົາຈຳກັດແບບນີ້ ມັນຊິຮອດມື້ໃດ. ເດີໆ ຂ້ອຍໄປກ່ອນເດີ ຂ້ອຍຟ້າວເດ້. ເອົາ ອາຍຸ ອາຍຸຊິໄປໃສຫັ້ນ? ອ້າຍວ່າຊິໄປຫຍິບເຄື່ອງ ມື້ອື່ນຊິນຸ່ງໄປວຽກ. ໂອ້ ເອົາ ໄປຫຍິບເຄື່ອງຢູ່ໃສ ຄືໄປທາງນີ້? ພຸ້ນ ບ້ານເໜືອພຸ້ນ. ກັບບ້ານເນາະລູກເນາະ. ເອົ້າ ຕາປອນມາພໍດີ. ນ້ອງຫາກະອາບນ້ຳໃຫ້ກິນຄ່ຳແລ້ວ. ເປັນຈັ່ງໃດ? ໄດ້ຍິນພໍ່ເວົ້າໃຫ້ຟັງວ່າ ອ້າຍຂັດຂ້ອງ ແລ້ວກະມີປາກມີສຽງກັບພະນັກງານເພິ່ນບໍ? ອ້າຍປອນ, ນ້ອງຄິດວ່າອ້າຍເປັນຄົນມີເຫດມີຜົນ, ມີບັນຫາຫຍັງກະປຶກສາຫາລືກັນລະບໍ?